ສະບາຍດີແມ່ຕູ້. ໂອ້ ມື້ນີ້ຄືວ່ານຸ່ງສິ້ນງາມແທ້. ແຕ່ງໂຕງາມແທ້ເປັນພິເສດ. ມື້ນີ້ແມ່ນວັນສຸກ ແມ່ນວັນຫຍັງນໍ? ວັນເຮັດຫຍັງນໍ? ພີ່ນ້ອງຊິມາຢາມ. ພີ່ນ້ອງຊິມາຢາມ ມາແຕ່ໃສ? ມາແຕ່ວຽງ. ມາແຕ່ວຽງ. ໂອ້ ໄດ້ຍິນວ່າລູກເຂີຍລູກສາວສັ່ງຫຍັງມາໃຫ້ເກາະ? ລູກເຂີຍລູກສາວເອົາເປັດເອົາໄກ່ມາສົ່ງ. ໂອ້ ເປັດຈັກໂຕ? ເປັດຫົກໂຕ ໄກ່ສອງໂຕ. ໂອ້ ເອົານຳແມ່ນາງຄຳ ນາງຄຳຢູ່ສະຫະລັດ ລັດເນບຣາສກາຫັ້ນບໍ? ແມ່ນາງຄຳ ນາງຄຳທີ່ລາວຢູ່ລັດເນບຣາສກາຫັ້ນ ຢູ່ອາເມລິກາຫັ້ນ. ໂອ້ ອ້າຍລາວເຮັດຟາມເປັດຟາມໄກ່ຢູ່ໜອງແຕ່ງນີ້ເນາະ. ຫວາ ລູກເຂີຍໄດ໋ນະ ສັ່ງຕົງມາຈາກໜອງແຕ່ງເລີຍໄດ໋ນະ ມາຈາກບ້ານຈຳປາເລີຍໄດ໋. ໂອ້ ຈັ່ງໃດ ກິນເບິດເປັດຫົກໂຕ ໄກ່ສອງໂຕນະແມ່. ເອົາຍາຍເພິ່ນກິນ. ໂອ້ ເອົາຍາຍພີ່ນ້ອງແດ່ ເອົາຍາຍໄທບ້ານແດ່ຫວາ? ໂອ້ ຈະມາໃຈບຸນໃຈດີເນາະ ທັງລູກເຂີຍທັງແມ່ເຖົ້າເນາະ. ໃຫ້ໝັ້ນໃຫ້ຍືນບໍ? ຕົວເອງບໍ່ມີກິນກໍຢ່າເນາະ ເອົາຍາຍໄທບ້ານໄປເລີຍເນາະ ແມ່ນບໍ່? ເຮົາກໍກິນ ເຮົາກໍກິນເນາະ. ໂອ້ ມາແຕ່ງໂຕງາມນຸ່ງສິ້ນ ເປັນຮີດຄອງປະເພນີລາວງາມແທ້ ສິ້ນໃໝ່ພຸ້ນໄດ໋ນີ້ນະ. ສິ້ນລູກເຂີຍເກົ່າຊື້ເລີຍ. ໂອ້ ຫວາ ແມ່ປັກກີ້ຊື້ເລີຍ. ຫວາ ດີລະ ດີລະ ມີລູກເຂີຍກໍດີ ມີລູກເຂີຍກໍດີ ມີລູກກໍດີ ມີຫຼານກໍດີ ມີເຫຼນກໍດີ ມີຫຼອດກໍດີ ມີແຕ່ຄົນດີໆເບິດ. ດີເບິດ ດີເບິດເນາະ ເຫຼືອແຕ່ອັນບໍ່ດີ ອັນດີຫັ້ນເບິດແລ້ວ. ເຈົ້າບໍ່ຢາກໄປຢູ່ອາເມລິກາອີກຫວາຕຸ? ມັນຮ້ອນຫວາມັນໜາວ? ຢ້ານຂີ້ຍົນລະ. ໂອ້ ຢ້ານຂີ້ຍົນລະ. ນັ່ງບໍ່ໄດ້ ນັ່ງບໍ່ໄດ້ລະ. ດົນບໍ່ ຂີ່ຍົນແຕ່ລາວໄປອາເມລິກາ ຕອນເຈົ້າໄປຢູ່ພຸ້ນ? ນອນສອງຄືນ. ນອນສອງຄືນຈະຄ່ອຍຮອດຫວາ? ຈັກເຂົາຊິພາໄປຊິເດີເນາະ ບໍ່ຮູ້ໜັງສືເນາະ. ນອນນຳຍົນ. ນອນນຳຍົນເລີຍ. ເຈົ້າໄປຢູ່ພຸ້ນຈັກປີເກາະ? 2 ປີ. ໄດ້ພາສາອັງກິດຈັກໂຕບໍ່? ບໍ່ໄດ້. ບໍ່ເຫັນຄົນຝຣັ່ງກໍບໍ່ເຫັນຫວາ? ເຫັນຄົນເຂົາອະ. ຫວາ? ບໍ່ໄດ້ຄວາມເຂົາ. ບໍ່ໄດ້ຄວາມເຂົາ ເຫັນແຕ່ຄົນເຂົາເນາະ. ອັນນັ້ນເດີ ພໍ່ບັກຊາຍມັນໄປພຸ້ນມາ ມັນຊິມາແວ່ ໄປມື້ນີ້ຫະ? ບໍ່ ເຂົາຊິໄປເບິ່ງ ມັນໄປເບິ່ງເຂົາມື້ເດີນທາງເຂົາຊິບອກ ມັນຊິມາແວ່ ມັນຊິໄປເບິ່ງຂ້າງໝາກແມ່ ຍັງວ່າມັນໄປ ມັນຊິມາແວ່ ມັນລົງທີ່ກ່ອນ ມັນໄປທີ່ມາລະ ເຂົາເວົ້າມາເມື່ອກີ້ນີ້ ໄປທີ່ເດີ ມັນຊິໄປ ມັນຊິໄປຊື້ ໄປມາເຂົາ ຕັດກັນນັ້ນໄປເບິ່ງກ່ອນມັນມາ ແລ້ວມຶງມາແວ່ມັນເດີ ມັນຍັງຮູ້ຈັກໄລ່ຈັກຫັນ ບັກໂກງທອງພາໄປ ມັນຍັງຮູ້ ເຮົາກໍວ່າເປັນລະ ວ່າອີຈ້ອຍເຮັດນັ້ນນະ ມັນວ່າ ຄັນຊິໄປຕັດກໍໄດ້ໄປເບິ່ງກ່ອນ 600 ລະ 600 ຕົ້ນລະ ຖ້າໄປກັນສອງຄົນເຂົາກໍບໍ່ດົນ ໂອ້ ລູກເຂີຍກັບລູກສາວເຈົ້າເຮັດສວນຢາງປູກ 600 ຕົ້ນແລ້ວຫວາ? 600 ຕົ້ນນະ ໂອ້ ເຈົ້າຊິເປັນເຖົ້າແກ່ສວນຢາງແລ້ວນີ້ ໃຫ້ຢູ່ດີມີແຮງເດີ ຢ່າຟ້າວເປັນຫຍັງໄປເດີ ຖ້າກຣີດຢາງກ່ອນ ເຂົາເຈົ້າຄາວຽກ ໂອ້ ສວນຢາງກໍກວ້າງເດ້ເນາະ ມີແຕ່ FC ແລະ ຜູ້ໃດດຸໝັ່ນມາຖາງຫຍ້າອອກຈາກຕົ້ນຢາງໃຫ້ແມ່ຕູ້ເດີ ສະເໜີມາເດີ ຜູ້ໃດເຮັດເປັນນັ້ນນະ ເພິ່ນມີສວນຢາງໄດ໋ນີ້ ແມ່ຕູ້ນີ້ນະ ເຈ້ຂາວ ບ້ານໂພນທັນໄດ໋ນີ້. ແມ່ເຖົ້າແກ່ ແມ່ຕູ້ບົງ ເຖົ້າແກ່ສວນຢາງ ຊິວ່າຫວາ 600 ຕົ້ນພຸ້ນ ແຕ່ວ່າບໍ່ມີຜູ້ອັນນັ້ນ ບົວລະບັດນີ້ນະ ມານະ ຫຍ້າຂຶ້ນແລ້ວເນາະ ຊິໄດ້ຊອກຄົນໄປຖາງເນາະ. ຄ້ຽວໝາກຈັກຄຳລະນີ້? ຕື່ນມານີ້ສອງຄຳລະຫວາ? ໂອ້ ປະຕູ ເຊົາຄ້ຽວລະ ເຊົາລະຫວາ? ຈັກໂມງຄ່ອຍຄ້ຽວຕໍ່? ຢາກຄ້ຽວຍາມໃດຄ່ອຍຄ້ຽວເນາະ. ໂອ້ ປົກກະຕິນີ້ບໍ່ເປີດເທື່ອນະ ປະຕູຮົ້ວບ້ານເນາະ ດຽວນີ້ເປີດຈ່າງປ່າງເລີຍເນາະ ພີ່ນ້ອງຊິມາເດ້. ເປີດເອົາເງິນເອົາຄຳເອົາທອງໄຫຼເຂົ້າເທມາເນາະ. ໂອ້ ລູກເຂີຍຊິແມ່ນບໍ່ປະບໍ່ຖິ້ມແມ່ເຖົ້າເນາະ ສົ່ງຢາດີມາໃຫ້ແລ້ວກໍຍັງສັ່ງເປັດສັ່ງໄກ່ມາໃຫ້ກິນອີກ ຈັ່ງໃດວ່າຊິກິນເບິດເດ້. ເອົານ້ອຍເອີຍ ທ່ານສົມຄິດ ມະນີວົງເອີຍ ເປັດຫົກໂຕ ໄກ່ສອງໂຕວ່າຊັ້ນ ຕາຍ. ແມ່ເຖົ້າພັດກິນໄກ່ບໍ່ໄດ້ ກິນໄດ້ແຕ່ໂຕເປັດ ໄຄແດ່ເນາະ ກິນໂຕໄກ່ແລ້ວຈະເປັນຫຍັງເກາະ? ປວດຕົນປວດໂຕ ເຈັບແຂ້ງເຈັບຂາຫວາ? ເຮົາມັນບໍ່ເປັນຫ່ວງຫຍັງດອກ ເປັນຫ່ວງແຕ່ຢ້ານນັ້ນ ສັນຍານເນັດຫັ້ນຫ່ວຍນະ ເຮົານະ ຕອນເຕີມວາຍຟາຍໃໝ່ນີ້ກໍໂອເຄຢູ່ ຢ້ານແຕ່ສັນຍານເນັດ ເປັນຫ່ວງ. ຂອບຈິດຂອບໃຈຫຼາຍໆເດີ ຂອບໃຈນຳລູກເຂີຍເຈົ້າພຸ້ນແຫຼະ ລູກເຂີຍລູກສາວເຈົ້າພຸ້ນແຫຼະເນາະ ຂອບໃຈທີ່ນັກຂ່າວແດ່. ສົ່ງຂ່າວຫາທົ່ວໂລກພຸ້ນລະນີ້ ພີ່ນ້ອງຢູ່ອາເມລິກາ ຢູ່ປະເທດໃດກໍຕາມແຕ່ລະ ເຫັນເບິດລະ ເຫັນເຈົ້າເບິດ ເຫັນຊີວິດປະຈຳວັນເຈົ້າເບິດລະ. ໂອ້ ສາຍຂ່າວເຮີ ຂອບໃຈ. ຂ່າວໄປທົ່ວປະເທດ ທົ່ວໂລກພຸ້ນລະ ທົ່ວໂລກ. ເຮັດຫຍັງກິນນີ້ ໂຕເປັດນີ້? ຊິຕົ້ມ. ໂອ້ ເລືອດແປງບໍ່ກິນຕິ? ກິນ. ໂອ້ ເລືອດແປງເຈົ້າກໍກິນ ເຈົ້າກໍມັກຫວາ? ມັກ. ໂອ້ ເຂົາເຮັດໃຫ້ກິນຢູ່ເລື້ອຍ. ຫວາ ມັນດິບໄດ໋ແມ່. ດິບກໍກິນໜ້ອຍ. ເຫຼົ້າເບຍກິນໃສ່ນຳຫວາ? ກິນ. ຄັນບໍ່ເຈັບນີ້ເຈົ້າກິນເນາະ. ແຕ່ກີ້ກິນ ໂອ້ ກິນເບຍເກັ່ງ. ຫວາ. ກິນກັບໝູ່ ກິນກັບໝູ່ແລ້ວເຈົ້າກໍຟ້ອນແມ່ນບໍ່? ຟ້ອນລຳວົງພຸ້ນລະ. ໂອ້ ດຽວນີ້ບໍ່ໄດ້ແລ້ວເນາະ ຢືນບໍ່ໄດ້ ຢືນບໍ່ໄດ້ແລ້ວ ຟ້ອນບໍ່ໄດ້ແລ້ວ. ສັກຄັນເຖົ້າກໍຟ້ອນຍາກລະ. ເອົາຢາດີມາກິນດູ ຍ່າງໄດ້ຢູ່. ຊິໄດ້ສົ່ງຂ່າວຫາ FC ທາງອາເມລິກາພຸ້ນແຫຼະ ຜູ້ໃດມີຢາດີນະ. ອາເມລິກາກໍເອົາມາບໍ່ທັນໄດ້ ເຂົາເປັນເສິກ ເປັນເສິກກັບອີຣານຢູ່ເນາະ ເປັນເສິກກັນຢູ່ເນາະ ເປັນສົງຄາມຢູ່. ເອົາ ຜູ້ໃດ FC ຜູ້ໃດມີຢາດີນະ ຢາກໃຫ້ແມ່ຕູ້ຍ່າງໄດ້ແຂງແຮງ ຟ້ອນລຳວົງຄືເກົ່າ ກິນເບຍໄດ້ ກິນເຫຼົ້າໄດ້ ສົ່ງຢາດີມາໃຫ້ແດ່ເດີ. ໂອ້ ໄຂກອນຖ້າເອົາແຂກ ໄຂກອນຖ້າເອົາແຂກ ໄຂກອນເນາະ ເຮັດຈ່າງປ່າງຢູ່ນີ້ຫວາ. ໄຂເອົາໂຊກເອົາໄຊ ໄຂເອົາເງິນເອົາຄຳໄວ້ແມ່ນບໍ່? ປົກກະຕິບໍ່ຄ່ອຍໄຂເດ້ ມື້ທຳມະດານີ້ນະ. ໂອ້ ເພິ່ນເຂົ້າ ເພິ່ນຢ້ານໂຈນ ຢ້ານຂະໂມຍເດ້ ເພິ່ນກໍເຊບຕີ້ຕົວເອງເດ້ ແມ່ຕູ້ນະ. ບໍ່ແມ່ນຊິໄຂໂລເລເດີ ຄັນບໍ່ມີຂໍ້ມູນວ່າພີ່ນ້ອງຊິມານີ້ບໍ່ໄຂເດ້ ທົ່ວທີບເດ້. ເອົາເນາະ ມີແຕ່ເທົ່ານີ້ກ່ອນ ບັດພີ່ນ້ອງມາແລ້ວຈັ່ງຄ່ອຍຊິຖ່າຍຮູບເປັດຮູບໄກ່ເມືອໃຫ້ນາງຄຳຢູ່ອາເມລິກາຫັ້ນ ຜູ້ນ້ອງສາວລາວເບິ່ງຫັ້ນເນາະ. ບາຍບາຍກ່ອນເດີ ບາຍບາຍ.